ສະບາຍດີ FC ທຸກຄົນເນາະ. ອັນຝັ່ງນັ້ນກໍເປັນບໍ່ແຮ່ເນາະ ພີ່ນ້ອງເນາະ, ບໍ່ແຮ່ ຄືຈີນເຂົ້າມາສຳປະທານຂຸດຄົ້ນບໍ່ແຮ່ ຢູ່ເຂດເມືອງລ່ອງແຈ້ງເນາະ ແຂວງໄຊສົມບູນ. ເຂດນີ້ຈະເປັນເຂດທີ່ວ່າຈີນເຂົ້າມາສຳປະທານບໍ່ແຮ່ຫຼາຍທີ່ສຸດເນາະ ເຂດນີ້ເນາະ. ມັນຈະມີບໍ່ຄຳບໍ່ທອງຢູ່ແຖວນີ້ເນາະ. ຢູ່ເຂດນ້ຳຊານ ເມືອງລ່ອງແຈ້ງ ແຂວງໄຊສົມບູນ. ເປັນພູເຂົາໝົດເລີຍເນາະ ພີ່ນ້ອງ, ແຖວນີ້ນະ ເປັນພູເຂົາໝົດເລີຍ. ນີ້ເປັນລົດແກ່ແຮ່ນະ ພີ່ນ້ອງເນາະ. ລົດແກ່ແຮ່ຈະທ່ຽວຫຼາຍທີ່ສຸດ ພີ່ນ້ອງເອີຍ, ເຂດນີ້ຈະມາທຸກໆນາທີເນາະ. ເຂດສຳປະທານບໍ່ແຮ່ຂອງບໍລິສັດຈີນເນາະ ເທິງພູເຂົາ. ເປັນເຂດບໍ່ແຮ່ໝົດເລີຍເນາະ ພີ່ນ້ອງເນາະ, ເຂດບໍ່ແຮ່ໝົດເລີຍ. ບໍ່ທອງ ບໍ່ຄຳ ບໍ່ເງິນເນາະ. ຈະມີຜົນກະທົບຕໍ່ສິ່ງແວດລ້ອມ ແລ້ວກະຕໍ່ປະຊາຊົນທີ່ອາໄສຢູ່ເຂດນີ້ເນາະ, ລວມເຖິງສິ່ງແວດລ້ອມ ເພາະວ່າມັນຈະມີການປ່ອຍນ້ຳເສຍລົງໄປສູ່ນ້ຳທຳມະຊາດເນາະ. ນີ້ເປັນລົດແຮ່ ແກ່ແຮ່ເນາະ ພີ່ນ້ອງເນາະ. ຂອບໃຈເດີ ພີ່ນ້ອງເດີ ທີ່ເຂົ້າມາຊົມ.